ນ້ຳບໍ່ຫຼາຍເນາະ. ອອກມາໃໝ່ທ່ານຜູ້ຊົມເອີຍ ຖ້າເຮົາບໍ່ຈູດ ຈູດ ນີ້ ຕອນນີ້ກໍຊິໄດ້ມອດອັດພີ່ນ້ອງເອີຍ ເພື່ອໃຫ້ມັນ ນ້ຳມັນອອກພີ່ນ້ອງເອີຍ. ກະນີ້ແຫຼະ ສາເຫດທີ່ອັດຕອນນີ້ ເອົາຜ້າ ຫຼືວ່າເອົາໃບໄມ້ມາອັດຈັ່ງຊີ້ ເພື່ອບໍ່ໃຫ້ນ້ຳຝົນມັນເຂົ້າໄປພີ່ນ້ອງເອີຍ. ສະບາຍດີພີ່ນ້ອງເໝິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ກໍຊິໄດ້ມາພາພີ່ພານ້ອງໄດ້ມາເບິ່ງຄຸນແມ່ເພິ່ນໄດ້ເອົາໄມ້ຍາງພີ່ນ້ອງເອີຍ ໄມ້ຍາງພີ້ແຫຼະ. ອັນນີ້ຈະເປັນກົກໄມ້ຍາງພີ່ນ້ອງເອີຍ ເອົານ້ຳໄມ້ຍາງພີ່ນ້ອງເອີຍ. ວິຖີຊາວບ້ານພີ່ນ້ອງເອີຍ ວິທີເອົານ້ຳໄມ້ຍາງພີ່ນ້ອງເອີຍ ບໍ່ຮູ້ວ່າມີຫຼືບໍ່ພີ່ນ້ອງເອີຍ. ບໍ່ຮູ້ວ່າມີນ້ຳຫຼືບໍ່ທ່ານຜູ້ຊົມເອີຍ. ນີ້ເອົາສຽມຂວດເອົາພີ່ນ້ອງເອີຍ ເດ້ ກະປຸກ ມາຕັກເອົາພີ່ນ້ອງເອີຍ. ນ້ຳບໍ່ຫຼາຍເນາະ. ເນາະ ຄັນເຮົາບໍ່ຈູດນີ້ແມ່ນນ້ຳບໍ່ມີພີ່ນ້ອງເອີຍ ນ້ຳບໍ່ຫຼາຍທ່ານຜູ້ຊົມເອີຍ. ຕອນນີ້ແມ່ເພິ່ນໄດ້ມາຕັກອອກ ຕັກເອົານ້ຳໄມ້ຍາງອອກ ແລ້ວເພິ່ນກໍຊິຈູດພີ່ນ້ອງເອີຍ. ວິຖີຊາວບ້ານພີ່ນ້ອງເອີຍ ຄວາມຄິດປະດິດສ້າງ ເອົານ້ຳຢາງໄມ້ມາເຮັດກະບອງພີ່ນ້ອງເອີຍ. ຕອນນີ້ກໍຊິໄດ້ຈູດພີ່ນ້ອງເອີຍ. ຄັນບໍ່ຈູດນີ້ແມ່ນບໍ່ມີນ້ຳບໍ່ແມ່? ບໍ່ມີເນາະ. ຈູດແລ້ວມັນມີໂລດພີ່ນ້ອງເອີຍ. ຈູດໃຫ້ມັນໄໝ້ແຮງໆ. ອໍ ພີ່ນ້ອງເອີຍ ຄັນມັນຖືກນ້ຳຝົນເຂົ້າພີ່ນ້ອງເອີຍ ມັນບໍ່ຢາກໄໝ້ປານໃດທ່ານຜູ້ຊົມເອີຍ. ເດ້ ເລີ່ມແຫ້ງຂຶ້ນ ແຫ້ງຂຶ້ນພີ່ນ້ອງເອີຍ. ນີ້ ແຫ້ງເລີຍພີ່ນ້ອງເອີຍ ແຫ້ງເລີຍທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ຫົວຄິດຂອງຊາວບ້ານພີ່ນ້ອງເອີຍ ວິທີເອົານ້ຳໄມ້ ໄມ້ຍາງພີ່ນ້ອງເອີຍ ມາເຮັດກະບອງພີ່ນ້ອງເອີຍ. ນີ້ ສາເຫດທີ່ເຮົາຈູດແບບນີ້ເພື່ອໃຫ້ມັນໄໝ້ ແລ້ວກະມີຢາງມັນອອກມາພີ່ນ້ອງເອີຍ ຫຼືວ່າມີນ້ຳກະບອງອອກມາໃໝ່ທ່ານຜູ້ຊົມເອີຍ. ຖ້າເຮົາບໍ່ຈູດແບບວ່ານ້ຳມັນບໍ່ອອກເດ້ທ່ານຜູ້ຊົມເອີຍ. ຖ້າປະເລີຍໜ້າຈະໄໝ້ເລີຍເນາະແມ່ເນາະ. ບໍ່ໄໝ້ ໄໝ້ເລີຍເນາະ. ອໍ ນີ້ກະໃຊ້ເວລາດົນພໍສົມຄວນພີ່ນ້ອງເອີຍ ຈູດ. ນີ້ ຕອນນີ້ກະຊິໄດ້ມອດອັດພີ່ນ້ອງເອີຍ ເພື່ອໃຫ້ມັນ ນ້ຳມັນອອກພີ່ນ້ອງເອີຍ. ກະນີ້ແຫຼະ ສາເຫດທີ່ອັດຕອນນີ້ ເອົາຜ້າ ຫຼືວ່າເອົາໃບໄມ້ມາອັດຈັ່ງຊີ້ ເພື່ອບໍ່ໃຫ້ນ້ຳຝົນມັນເຂົ້າໄປພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ນີ້ ຖືວ່າແລ້ວລຽບຮ້ອຍພີ່ນ້ອງເອີຍ. ພີ່ນ້ອງເອີຍ ຄຸນແມ່ເພິ່ນກະຊິໄດ້ເມືອພີ່ນ້ອງເອີຍ. ທາງນີ້ບໍ່ໄດ້ຈູດບໍ່? ອໍ ເບື້ອງນີ້ນີ້ມີນ້ຳເຊີຍພີ່ນ້ອງເອີຍ ນ້ຳຝົນແຫຼະທາງນີ້ ມີນ້ຳຝົນເຂົ້າມາພີ່ນ້ອງເອີຍ. ເພິ່ນບໍ່ໄດ້ຈູດພີ່ນ້ອງ ເພິ່ນຈູດຂຸມດຽວພີ່ນ້ອງເອີຍ. ຕອນນີ້ກະ ບ່ອນນີ້ກະບໍ່ໄດ້ຈູດພີ່ນ້ອງເອີຍ. ພຸ້ນແຫຼະ ຄຸນແມ່ເພິ່ນກະໄດ້ຍ່າງເມືອພີ່ນ້ອງເອີຍ. ຮະ?